ຂໍຈະເລີນສຸກຈະເລີນພອນມາເຖິງແກ່ຍາດໂຍມທັງຫຼາຍ. ມື້ນີ້ອາດຕະມາພາບຈະມາເວົ້າກ່ຽວກັບຄະຕິທຳໃຫ້ຄົນຟັງເນາະ. ຄະຕິທຳ ບາງຄົນມັກໂທດວ່າປາຕິຫານບໍ່ມີ ວ່າປາຕິຫານບໍ່ມີເນາະ ມັກຈະເກີດກັບຄົນບໍ່ເຄີຍຍອມແພ້. ຄັນປາຕິຫານມັນຈະເກີດກໍຍ້ອນວ່າເກີດກັບຄົນທີ່ມີບຸນຫຼາຍ. ຢູ່ໆຄົນບໍ່ມີບຸນ ຢູ່ໆວ່າບຸກຄົນບໍ່ເຄີຍເຂົ້າວັດເຂົ້າວາ ບໍ່ເຄີຍຕັກບາດຢາດນ້ຳ ບໍ່ເຄີຍສະມາທານສິນ ບໍ່ເຄີຍຮັກທຳບຸນຊ່ວຍເຫຼືອຫຍັງເລີຍ. ຢູ່ໆເກີດອຸບັດຕິເຫດ ຖາມວ່າປາຕິຫານບໍ່ມີ ປາຕິຫານບໍ່ມີຈິງເນາະ ບໍ່ຊ່ວຍເຫຼືອຜູ້ຄົນນີ້ແດ່ ມັນກໍບໍ່ຊ່ວຍ ກໍຍ້ອນວ່າປາຕິຫານມັນເກີດຂຶ້ນໃຫ້ໂອກາດແຕ່ເພາະຄົນດີ ຄົນມີບຸນຫຼາຍ. ໂອ້ ບຸກຄົນນີ້ເຄີຍທຳບຸນ ບຸນກຸສົນ ເທວະດາຟ້າດິນ ບຸນກຸສົນມັນຄ້ຳຈູນຊ່ວຍເຫຼືອເຂົາ ໃຫ້ເຂົາມີຊີວິດລອດໄດ້ ໃຫ້ເຂົາໄດ້ທຳຄຸນງາມຄວາມດີຕໍ່ໄປ. ເຫັນບໍ່ ບາງຄົນຕາຍແລ້ວຟື້ນ ຕາຍແລ້ວຟື້ນກໍຍ້ອນວ່າເພິ່ນໃຫ້ໂອກາດມາທຳຄວາມດີ ແກ້ໄຂຊີວິດຂອງຕົວເອງໃຫ້ດີຂຶ້ນ ບໍ່ໃຫ້ຊີວິດຕົວເອງຕົກຕ່ຳລົງເນາະ. ເຫັນວ່າມັກ ມັນເກີດຂຶ້ນກັບຄົນທີ່ບໍ່ເຄີຍຍອມແພ້. ອັນຄົນທີ່ຍອມແພ້ແລ້ວມັນກໍບໍ່ເກີດ ກໍຄືຄົນຂາຫັກ ແຂນຫັກ ຄັນບໍ່ຝຶກ ບໍ່ປົວ ບໍ່ຢາເນາະ ບໍ່ຫັດ ບໍ່ເດີນ ມັນກໍເປັນຄົນພິການຕໍ່ໄປ. ຄັນຄົນເອົາໃສ່ໃຈດູແລ ໃຊ້ຢາ ກິນຢາປົວ ບໍ່ດົນມັນກໍຍ່າງຂຶ້ນໄດ້ ໃຊ້ມືໄດ້ ປົວໄດ້ ຍ່າງໄດ້ ເດີນໄດ້ ມາເປັນປົກກະຕິຄືເກົ່າ ກໍຍ້ອນວ່າຄົນທີ່ບໍ່ເຄີຍຍອມແພ້ນະ. ມາທຳຄວາມເຂົ້າໃຈທຳມະຂໍ້ທີສອງ ມາຂໍ້ທີສອງວ່າ ຫາກວັນນີ້ບໍ່ແມ່ນວັນແຫ່ງຄວາມສົມຫວັງ ວັນມື້ອື່ນນີ້ເຈົ້າກໍຈະບໍ່ເປັນວັນແຫ່ງສ້າງຄວາມຫວັງຂຶ້ນມາອີກຄັ້ງ. ຄວາມຫວັງຂອງເຮົານະ ມັນກໍຂຶ້ນຄວາມຕ້ອງການເຮົາ ກິເລດຕັນຫາຂອງເຮົາ ບໍ່ຈົບບໍ່ສິ້ນ. ເຮົາມີຄວາມຫວັງວ່າຈະຢືນໄດ້ ໃຫ້ຄວາມຫວັງຕົວເອງ ບໍ່ຍອມແພ້ ອຸປະສັກມາ ຕ້ອງສູ້ ຍ່າງ ຢືນ ເດີນໄດ້ ກໍຄືສົມປຽບວ່າເຮົາຈະຍ່າງໄປເຮືອນ ຢູ່ໆຍ່າງໄປເຄິ່ງທາງ ໂອ້ ໄກໂພດ ກັບເມືອ ກັບມາ ກັບມາກ່ອນ ເອົາໃຈມາບໍ່ຮອດເຮືອນຊ້ຳນະ ກັບມາ. ສົມມຸດວ່າເຮົາຍ່າງໄປຢາມພໍ່ແມ່ ໂອ້ຍ ໄປຢາມພໍ່ແມ່ ມື້ນີ້ໄປຢາມພໍ່ແມ່ກ່ອນ ໄປຮອດເຄິ່ງທາງ ໂອ້ຍ ມີເຫດ ມີອຸບັດຕິເຫດ ກັບຄືນມາບໍ່ຮອດພໍ່ແມ່ຊ້ຳ ຄວາມຕັ້ງໃຈມັນໝົດຄວາມຫວັງ. ທຳມະດາແລ້ວເໝືອນວ່າເຮົາຄິດວ່າການເດີນທາງ ການເດີນທາງຂອງເຮົາ ເຮົາບໍ່ຕ້ອງເວົ້າວ່າ ເຮົາບໍ່ຕ້ອງເວົ້າວ່າເຮົາຈະໄປມື້ອື່ນ ໄປມື້ຮື ເຮົາບໍ່ຕ້ອງວ່າມື້ອື່ນຈະໄປຢາມເດີ ມື້ອື່ນຈະໄປເທື່ອນັ້ນເທື່ອນີ້ໄປຢາມເດີ ເພາະມັນເກີດເຫດອຸປະນິໄສຂຶ້ນມາເດ້ ເກີດເຫດບໍ່ຄາດຄິດມາເດ້. ເຮົາແປວ່າເຮົາຕົວະເຂົາວ່າເຮົາຈະໄປ ເຂົາກໍລໍແລລໍເຮົາ ຄົນທາງນັ້ນລໍ ບໍ່ໄດ້ມາ ບໍ່ໄດ້ໄປ ຕົວະລາ. ການເຮົາຈະໄປເດີນທາງ ຈະໄປໃສ ໄປເໜືອລົງໃຕ້ ເຮົາໄປມື້ນີ້ມື້ອື່ນ ເຮົາບໍ່ສາມາດຮູ້ໄດ້. ເຮົາກໍບອກວ່າ ອັນເຫັນແປວ່າເຫັນ ເຫັນມາແປວ່າມາ ອັນບໍ່ເຫັນມາແລ້ວແປວ່າບໍ່ມາ ເພາະວ່າມັນເປັນເຫດອຸປະນິໄສ ບໍ່ສາມາດບອກໄດ້ ບອກແລ້ວຢ້ານບໍ່ໄດ້ໄປ ແປວ່າຕົວະເນາະ. ອັນນີ້ກໍຄືຄະຕິເຕືອນໃຈຂອງເຮົາ. ຟັງຫຼາຍມັນກໍບໍ່ຈື່ເນາະ ຟັງໜ້ອຍໆ ເປັນເຫດເພື່ອເປັນຄະຕິເຕືອນໃຈ. ສາທຸ.